ບໍລິສັດລາວເວີທາລາທ່ອງທ່ຽວຈຳກັດ ຜູ້ນຳດ້ານການທ່ອງທ່ຽວພາຍໃນ ແລະ ຕ່າງປະເທດ, ໂດຍຢືນຢູ່ເທິງພື້ນຖານການທ່ອງທ່ຽວແບບຄຸນນະພາບ ໃນລາຄາມິດຕະພາບ ແລະ ໄດ້ມາດຕະຖານລະດັບສາກົນ. ສອບຖາມຂໍ້ມູນໄດ້ທີ່ໝາຍເລກ 02055526588. ຮ້ານອາຫານລາວລ້ານຊ້າງ ຮ້ານອາຫານລະດັບພັດຕາຄານ ເປັນຮ້ານອາຫານທີ່ໄດ້ຄຸນນະພາບ ສຸດຍອດຄວາມແຊບ, ມີເມນູອາຫານພື້ນບ້ານປະສົມປະສານກັບອາຫານສະໄໝໃໝ່, ມີທັງອາຫານລາວ, ໄທ, ຮົງກົງ, ແຕ່ງໂດຍເຊຟກະທະເຫຼັກທີ່ມີສີມືດີລະດັບໂລກ, ພ້ອມກັບບັນຍາກາດທີ່ທ່ານຕ້ອງປະທັບໃຈ ໃນລາຄາເລີ່ມຕົ້ນພຽງແຕ່ 15,000 ກີບ. ຮ້ານອາຫານລາວລ້ານຊ້າງ ໂທ 030-562-6188. ເຈມາດ ຮ້ານສະດວກຊື້ ມີຫຼາກຫຼາຍສິນຄ້າໃຫ້ເລືອກ, ບໍ່ຢາກຫຍຸ້ງຍາກ, ບໍ່ຢາກເສຍເວລາ, ຕ້ອງມາທີ່ນີ້ເລີຍ ເຈມາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບເຊັ່ນກັນເນາະ, ມາພົບກັນອີກແລ້ວສຳລັບລາຍການທ່ຽວໄປຕາມໃຈຝັນ, ພົບກັນເຊັ່ນເຄີຍສຳລັບສອງເອື້ອຍນ້ອງ ສຸດາລັດ ແລະ ນ້ອງຈິນດາເນາະ. ເຈົ້າ, ລາຍການຂອງພວກເຮົາຈະນຳພາບັນດາທ່ານນັ້ນໄດ້ໄປທ່ອງທ່ຽວ, ໄປຮູ້ກັບສະຖານທີ່ທ່ອງທ່ຽວແຫ່ງຕ່າງໆ ທີ່ມີຄວາມສວຍງາມ ແລະ ສຳຄັນ, ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດ. ເຈົ້າ. ເຊິ່ງໃນມື້ນີ້ຈະເປັນສະຖານທີ່ທ່ອງທ່ຽວຢູ່ໃສນັ້ນ ຕ້ອງຕິດຕາມຮັບຊົມທ່ານຜູ້ຊົມ. ແຕ່ວ່າຕອນນີ້ຕ້ອງຂໍຂອບໃຈກັບຜູ້ໃຫຍ່ໃຈດີທີ່ໃຫ້ການອຸປະຖຳລາຍການຂອງພວກເຮົາກັນກ່ອນ. ນັ້ນກໍຄືບໍລິສັດເວີທາລາ, ບໍລິສັດທີ່ຈະນຳພາບັນດາທ່ານນັ້ນໄດ້ໄປທ່ອງທ່ຽວ, ບໍ່ວ່າຈະເປັນສະຖານທີ່ທ່ອງທ່ຽວຕ່າງໆ ທ່ານຕ້ອງການຢາກຈະໄປ, ຮັບຈອງປີ້ຍົນ, ເໝົາຍົກລຳເບາະແບບນີ້. ເຈົ້າ. ນອກຈາກນັ້ນເພິ່ນຍັງຮັບແລ່ນເອກະສານໃຫ້ບັນດາທ່ານອີກດ້ວຍ. ເຈົ້າ, ສຳລັບລາວເວີທາລາທ່ອງທ່ຽວຈຳກັດເນາະ ຖືວ່າໃຫ້ການບໍລິການເກືອບວ່າຄົບວົງຈອນກັນເລີຍ. ແລະ ນອກຈາກນີ້ທ່ານຜູ້ຊົມກໍຕ້ອງຂໍຂອບໃຈທາງຮ້ານອາຫານລາວລ້ານຊ້າງ, ຮ້ານອາຫານທີ່ມີຄວາມຫຼູຫຼາລະດັບພັດຕາຄານ ແລະ ສິ່ງທີ່ສຳຄັນຈຸດພິເສດຂອງຮ້ານດັ່ງກ່າວທ່ານຜູ້ຊົມ ແມ່ນມີເຊຟກະທະເຫຼັກວ່າຊັ້ນ ມາຕັ້ງແຕ່ປະເທດເພື່ອນບ້ານພຸ້ນແຫຼະ. ແມ່ນແລ້ວ, ບັນດາທ່ານກໍຄົງຈະໄດ້ຮັບຮູ້ຮັບຊົມມາແລ້ວວ່າ ເຊຟກະທະເຫຼັກນີ້ແມ່ນຜູ້ໃດວ່າຊັ້ນ. ໂອ້ຍ ເປັນຜູ້ທີ່ຜ່ານການປະກວດ, ຜ່ານການແຂ່ງຂັນລະດັບການເຮັດອາຫານລະດັບປະເທດພຸ້ນໃດເນາະ ແລະ ເພິ່ນກໍເປັນຜູ້ຊະນະ. ສະນັ້ນທ່ານໃດທີ່ຢາກຈະຮັບຮູ້ເບາະລົດຊາດຂອງເຊຟກະທະເຫຼັກປຸງແຕ່ງຈະເປັນຈັ່ງໃດນັ້ນ ຕ້ອງໄປຕິດຕາມຮັບຊົມ, ຕ້ອງໄປເບິ່ງໄປສຳຜັດໄດ້ກັບລົດຊາດອາຫານລະດັບ ຍົກໂປ້ໃຫ້ເລີຍທ່ານຜູ້ຊົມ ກັບຮ້ານອາຫານລາວລ້ານຊ້າງ. ເຈົ້າ, ສະຖານທີ່ຂອງເພິ່ນກໍຖືວ່າບໍ່ໃກ້ບໍ່ໄກທ່ານຜູ້ຊົມ, ຢູ່ທີ່ທາດຫຼວງພລາຊາເນາະ, ໃກ້ໆກັບພະທາດຫຼວງວຽງຈັນຫັ້ນແຫຼະ, ເປັນຕຶກແວ່ນແກ້ວ ເຮັດຂຶ້ນໃໝ່ໆທ່ານຜູ້ຊົມ. ຮ້ານອາຫານຂອງເພິ່ນຢູ່ຊັ້ນລຸ່ມເນາະ, ຮ້ານອາຫານລາວລ້ານຊ້າງ. ແຕ່ວ່າທ່ານໃດທີ່ວ່າໄດ້ຍິນແບບນີ້ນະຈິນດາ, ເພິ່ນກໍອາດຈະວ່າ ໂອ້ ຖ້າວ່າເປັນຮ້ານອາຫານລະດັບພັດຕາຄານແບບນີ້ນີ້ ລາຄາອາດຈະແພງ, ເພາະວ່າເຊຟກໍແມ່ນເຊຟກະທະເຫຼັກທີ່ວ່າມີຊື່ສຽງລະດັບໂລກວ່າຊັ້ນ ມາປຸງແຕ່ງໃຫ້ກິນຫັ້ນ. ລາຄາບໍ່ແພງເລີຍທ່ານຜູ້ຊົມ, ລາຄາພຽງແຕ່ 15,000 ກີບ, ເລີ່ມຕົ້ນທີ່ ເລີ່ມຕົ້ນ 15,000 ກີບເທົ່ານັ້ນທ່ານຜູ້ຊົມເນາະ. ຈະມີອາຫານຕາມສັ່ງ, ອາຫານທົ່ວໄປກໍມີ, ແຕ່ວ່າພິເສດໄປກວ່ານັ້ນ ທ່ານໃດທີ່ຢາກຈະສຳຜັດແບບວ່າອາຫານຕ່າງປະເທດ, ອາຫານຮົງກົງ, ອາຫານໄທ ແບບນີ້ ສັ່ງກັບເພິ່ນໄດ້ເລີຍ, ເພິ່ນມີເສີບຢ່າງແນ່ນອນທ່ານຜູ້ຊົມເນາະ ກັບຮ້ານອາຫານລາວລ້ານຊ້າງ. ແລະ ຕ້ອງຂໍຂອບໃຈກັບອີກໜຶ່ງຜູ້ໃຫຍ່ໃຈດີ ນັ້ນກໍຄື ເຈມາດ. ເຈົ້າ ຮ້ານສະດວກຊື້ເຈມາດ ທ່ານໃດທີ່ວ່າມີຄວາມສົນໃຈຢາກຈະໄປຊື້ຢູ່ສາຂາໃດກໍໄດ້ ມີສາມສາຂາ ສາຂາໂພນເຄັງ ສາຂາຂ້າງກິໂລເມດສາຍໃຕ້ໂຕເກົ່າເນາະ ຄືຢູ່ບ້ານສັງຄູຫັ້ນ ລວມໄປເຖິງສາຂາທີສາມກໍຢູ່ທີ່ທາດຫຼວງພລາຊາ. ໂອ້ ໃກ້ສາຂາໃດໄປໃຊ້ບໍລິການສາຂານັ້ນສະດວກສະບາຍທ່ານຜູ້ຊົມ ພຽງແຕ່ວ່າທ່ານເຂົ້າໄປເນາະ ທ່ານຢາກຈະໄດ້ສິນຄ້າຊະນິດໃດປະເພດໃດ ເພິ່ນມີໃຫ້ໝົດເລີຍທ່ານຜູ້ຊົມ ບໍ່ຕ້ອງລໍຖ້າ ແລະ ບໍ່ຕ້ອງເສຍເວລາອີກຕໍ່ໄປ. ບາງທ່ານນີ້ໄປໃຊ້ບໍລິການຢູ່ບ່ອນຮ້ານອື່ນແບບນີ້ ໂອ້ຍ ເສຍເວລາໃນການຄອງຖ້າ ແມ່ນ ບໍ່ວ່າຈະເປັນຖອນເງິນ ບາງເທື່ອໄປຊື້ຢູ່ບ່ອນນີ້ ແຟັບເບິດ ແປ້ງນົວເບິດ ແບບນີ້ ແມ່ນ ໄປຫຼາຍຮ້ານກໍບໍ່ໄດ້ເດ້ທ່ານຜູ້ຊົມເນາະ ເສຍເວລາ. ພວກເຮົາເຊື່ອວ່າທຸກຄົນນັ້ນມີເວລາຈຳກັດ ບາງຄົນນີ້ຟ້າວໄປວຽກແດ່ ແມ່ນ ຈະໄປຊື້ ເອີ້ນວ່າເປັນຜ້າອ້ອມໃຫ້ລູກບໍ ແບບນີ້ ໄປເບິ່ງພັດເບິດກ່ອນ ໃຊ້ຂະໜາດບໍ່ໄດ້ແບບນີ້ ແມ່ນລະ ແຕ່ວ່າໄປຮ້ານທ່ານຜູ້ຊົມເນາະ ມີເບິດທ່ານຜູ້ຊົມ ຄົບເລີຍທ່ານຜູ້ຊົມເນາະ ຢາກໃຫ້ທ່ານຜູ້ຊົມນັ້ນໄດ້ໄປສຳຜັດດ້ວຍຕົວທ່ານເອງ ສະດວກສະບາຍ ການບໍລິການທີ່ເປັນກັນເອງ. ເຈົ້າ ມາເບິ່ງກ່ຽວກັບສະຖານທີ່ທ່ອງທ່ຽວໃນມື້ນີ້ທີ່ທັງສອງຄົນໄດ້ມາແນະນຳທ່ານຜູ້ຊົມ ໂດຍສະເພາະກໍແມ່ນໃນມື້ກ່ອນເນາະ ເຮົາກໍໄດ້ເວົ້າ ເຈົ້າ ກ່ຽວກັບຫຼວງພະບາງ ແຕ່ວ່າປັດຈຸບັນນີ້ກໍຢູ່ກັບຫຼວງພະບາງກັນຄືເກົ່າທ່ານຜູ້ຊົມ ແມ່ນ ເພາະວ່າແລ້ວຢູ່ທີ່ຫຼວງພະບາງນີ້ມີຫຼາກຫຼາຍບ່ອນຫຼາກຫຼາຍທີ່ ເອົາເປັນວ່າເຮົາໄປເທື່ອລະແຂວງກັນກ່ອນເນາະ. ແມ່ນແລ້ວ ເຮົາຈະນຳສະເໜີກ່ຽວກັບແຂວງຫຼວງພະບາງກັນກ່ອນທ່ານຜູ້ຊົມ ໂດຍສະເພາະນີ້ແມ່ນສະຖານທີ່ທ່ອງທ່ຽວອີກຈຸດໜຶ່ງທີ່ວ່າຢາກແນະນຳໃນມື້ນີ້ກໍຄືວັດຊຽງທອງທ່ານຜູ້ຊົມ. ແມ່ນແລ້ວ ສຳລັບວັດຊຽງທອງຖືວ່າເປັນວັດໜຶ່ງທີ່ສຳຄັນ ແລະ ເກົ່າແກ່ທີ່ສຸດໄດ້ ແມ່ນ ຢູ່ໃນລາວຂອງພວກເຮົາ. ໃຜທີ່ມີຄວາມສົນໃຈຢາກຈະເຂົ້າໄປກາບໄຫວ້ສັກກາລະບູຊາ ໄປສຳຜັດກ່ຽວກັບ ເອີ້ນວ່າຄວາມງົດງາມຂອງວັດຊຽງທອງ ໂດຍສະເພາະ ແມ່ນ ກໍແມ່ນສະຖາປັດຕະຍະກຳທີ່ການກໍ່ສ້າງໃນສະໄໝກ່ອນນັ້ນ ຖືວ່າ ໂອ້ຍ ງົດງາມຫຼາຍ. ແມ່ນແລ້ວ ແລະ ສິ່ງທີ່ສຳຄັນທ່ານຜູ້ຊົມ ໃນວັດດັ່ງກ່າວນີ້ກໍຖືວ່າ ວັດດັ່ງກ່າວນີ້ທ່ານຜູ້ຊົມ ຖືວ່າມີຍອດສໍຟ້າຫຼາຍອີ່ຫຼີ ລວມເຖິງ ແມ່ນແລ້ວ 17 ຍອດ. ແມ່ນແລ້ວ ເຊິ່ງຍອດສໍຟ້າ 17 ຍອດນັ້ນເນາະ ຖືວ່າມີຄວາມໝາຍໃດ໋ ເປັນວັດທີ່ເອີ້ນວ່າຖືກສ້າງໂດຍພະມະຫາກະສັດຂອງລາວນັ້ນເອງ ສ້າງຂຶ້ນໃນໄລຍະຂອງພະເຈົ້າໄຊຍະເສດຖາທິລາດໃນປີ ຄ.ສ. 1560 ແລະ ເປັນວັດໜຶ່ງທີ່ເກົ່າແກ່ ເຊິ່ງເປັນວັດທີ່ຖືກສ້າງດ້ວຍສີມືຂອງຄົນລາວ ເຈົ້າ ສິລະປະກໍແມ່ນສິລະປະລາວເດີມທັງນັ້ນ ແມ່ນ ບໍ່ວ່າຈະເປັນຮູບແຕ້ມຝາຜະໜັງແບບນີ້ ທີ່ສື່ໃຫ້ເຫັນເຖິງວິຖີຊີວິດ ການດຳລົງຊີວິດຂອງຄົນລາວ. ທ່ານໃດທີ່ໄປເຫັນ ຫຼືວ່າໄດ້ເຫັນຈາກບັນດາສິລະປິນຄົນວົງການບັນເທີງທັງພາຍໃນຕ່າງປະເທດ ເຈົ້າ ທີ່ເພິ່ນໄປ ເພິ່ນຈະໄປຖ່າຍຮູບເນາະ ຈະເຫັນວ່າມີຮູບສັດຕ່າງໆ ບໍ່ວ່າຈະເປັນ ແມ່ນ ງົວ ຄວາຍ ລວມໄປເຖິງປະຊາຊົນລາວບັນດາເຜົ່າ ເລື່ອງຂອງການເຮັດກະສິກຳແບບນີ້ ແມ່ນ ອັນນັ້ນແຫຼະຖືວ່າເປັນສິລະປະທີ່ໜ້າປະທັບໃຈ ແລະ ໜ້າໃຫ້ທ່ານຜູ້ຊົມນັ້ນໄດ້ໄປເຫັນ ມະຫັດສະຈັນຫຼາຍ. ເຈົ້າ ແລະ ສິ່ງທີ່ສຳຄັນທຸກສິ່ງທຸກຢ່າງນີ້ທ່ານຜູ້ຊົມ ແມ່ນສື່ເຖິງວິທີການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ໃນສະໄໝລາວລ້ານຊ້າງໃນມື້ກ່ອນ. ແມ່ນແລ້ວ ໃຜທີ່ຢາກຈະໄປສຳຜັດໄປເບິ່ງກ່ຽວກັບ ເອີ້ນວ່າເລື່ອງຂອງສຶກສາປະຫວັດສາດ ເຈົ້າ ສຶກສາວັດທະນະທຳ ລວມໄປເຖິງບັນດາທ່ານທີ່ສົນໃຈຢາກຈະເຂົ້າໄປຮຽນຮູ້ ກໍສາມາດໄປສອບຖາມໄດ້ ເພິ່ນມີຜູ້ໃຫ້ຂໍ້ມູນຢູ່ໃດ໋. ເຈົ້າ ແລະ ສິ່ງທີ່ສຳຄັນ ສະຖານທີ່ທ່ອງທ່ຽວດັ່ງກ່າວນີ້ທ່ານຜູ້ຊົມນະ ກໍຖືວ່າໄດ້ຮັບຄວາມນິຍົມ ດັ່ງທີ່ວ່າເຮົາເຫັນພາບ ມີນັກທ່ອງທ່ຽວນີ້ຫຼາຍໆເນາະ ບໍ່ວ່າຈະເປັນຢູ່ທາງພາຍໃນ ແລະ ຕ່າງປະເທດນີ້ ເພິ່ນກໍໄດ້ມີການໄປທ່ຽວຊົມສະຖານທີ່ທ່ອງທ່ຽວນີ້ຫຼາຍພໍສົມຄວນເນາະ ເນື່ອງຈາກວ່າສະຖານທີ່ທ່ອງທ່ຽວນີ້ເປັນສະຖານທີ່ທີ່ວ່າມີຊື່ສຽງໂດ່ງດັງ ບໍ່ວ່າຈະເປັນທັງປະເທດລາວ ແລະ ກະທັງ ແມ່ນລະ ເອີຣົບ ທັງອາຊີນີ້ນະ ຖືວ່າໄດ້ຮັບຄວາມນິຍົມອີ່ຫຼີເນາະ. ໄປນີ້ເຊື່ອວ່າທ່ານຈະບໍ່ໄປໂດດດ່ຽວແນ່ນອນເນາະ ເພາະວ່າໄປນີ້ຄືວ່າບາງຄັ້ງບາງຄາວນະ ນ້ອງຈິນດາ ເຈົ້າ ເວລາໄປນີ້ນະ ບາງຄັ້ງບາງຄາວນີ້ ອູ້ ຖືວ່າແອອັດອັ່ງອໍສຳລັບມວນຊົນເລີຍໃດ໋. ແມ່ນແລ້ວເນາະ ເພາະວ່ານັກທ່ອງທ່ຽວຈາກພາຍໃນ ແລະ ຕ່າງປະເທດ ຈຳນວນຫຼວງຫຼາຍເລີຍ. ຖ້າຫາກວ່າມາທ່ຽວຫຼວງພະບາງແລ້ວ ອີກໜຶ່ງສະຖານທ່ອງທ່ຽວ ຖ້າຫາກວ່າບໍ່ໄດ້ໄປເບິ່ງນີ້ ກໍສະແດງວ່າມາບໍ່ຮອດເຊັ່ນດຽວກັນໃດ໋. ແມ່ນ ເພາະວ່າຫຼວງພະບາງນີ້ມີຫຼາຍສະຖານທ່ອງທ່ຽວທ່ານຜູ້ຊົມເນາະ ໃຫ້ໄດ້ໄປທ່ຽວໄດ້ໄປຊົມ. ທີ່ສຳຄັນທີ່ສຸດແມ່ນບໍ່ໄດ້ຢູ່ໄກກັນຫຼາຍໃດ໋ ແມ່ນ ຢູ່ໃກ້ໆກັນ. ສະນັ້ນໄປບ່ອນນີ້ກໍສາມາດມາທ່ຽວບ່ອນນີ້ໄດ້ ເຊັ່ນດຽວກັບທາງວັດຊຽງທອງນີ້ທ່ານຜູ້ຊົມເນາະ ທີ່ພວກເຮົາໄດ້ໄປເບິ່ງຢູ່ປັດຈຸບັນນີ້. ນອກຈາກຈະເຫັນເຖິງເອີ້ນວ່າລວດລາຍຂອງລວດລາຍລາວແລ້ວ ຍັງຮັບຮູ້ເຖິງຄຸນຄ່າ ແມ່ນແລ້ວ ສິລະປະ ວັດທະນະທຳ ທີ່ເປັນຊ່າງສີມືລາວທີ່ຫາຍາກແລ້ວ ປັດຈຸບັນນີ້ຊອກເຫັນບໍ່ໄດ້ແລ້ວທ່ານຜູ້ຊົມ ນອກຈາກທີ່ຈະໄປເບິ່ງທີ່ວັດຊຽງທອງເທົ່ານັ້ນ. ເຊິ່ງຖ້າຫາກວ່າທ່ານໄປຕອນເຊົ້າແບບນີ້ ອ້າວ ກໍຈະໄດ້ເຫັນເລື່ອງຂອງການເອີ້ນວ່າ ພາບທີ່ກະທົບໃສ່ກັບຍອດສໍຟ້າ ແມ່ນ ວ່າ ໂອ້ຍ ທີ່ເຫຼືອມມັບໆແບບນີ້ແຫຼະ ແມ່ນລະ ເປັນເອີ້ນວ່າພາບທີ່ສວຍງາມຫຼາຍທ່ານຜູ້ຊົມ. ນອກຈາກນັ້ນກໍຈະໄດ້ເຫັນເຖິງສະພາບອາກາດທີ່ບໍລິສຸດ ສຳຜັດກັບດອກໄມ້ທີ່ມັນປະດັບປະດາ ແມ່ນແຫຼະ ສວຍງາມຫຼາຍ. ເພາະວ່າໃນຕອນເຊົ້ານີ້ຄືເຮົາຮູ້ແຫຼະ ເວລາແດດຂຶ້ນນີ້ກໍຈະເປັນແດດອ່ອນໆຊີ້ນະ ພໍດີເອົາໄປສະທ້ອນແສງກັບບັນຍາກາດຢູ່ໃນບໍລິເວນວັດດັ່ງກ່າວນີ້ ຖືວ່າສວຍສົດງົດງາມອີ່ຫຼີທ່ານຜູ້ຊົມ. ບາງທ່ານນີ້ທີ່ວ່າໄປສະຖານທີ່ທ່ອງທ່ຽວ ບາງທ່ານນີ້ ພໍແຕ່ເຫັນ ແຕ່ວ່າບາງທ່ານນີ້ ເພາະວ່າຄົນເຮົາມັນຄິດບໍ່ຄືກັນແມ່ນບໍ່ ນ້ອງຈິນດາ? ແມ່ນແລ້ວ ບາງຄົນນີ້ເພິ່ນວ່າໄປສະຖານທີ່ທ່ອງທ່ຽວ ໂອ້ ເຫັນໄປຊີ້ແລ້ວກໍງາມ ຊີ້ແລ້ວກໍແລ້ວ ແຕ່ວ່າບາງຄົນ ບາງຄູ່ບາງຄົນນີ້ຢາກຮູ້ຄວາມໝາຍໃດ໋. ແມ່ນແລ້ວ ເຮົາຕ້ອງໄປສຶກສາພ້ອມ. ແມ່ນ ຖ້າເຮົາໄປທ່ຽວລ້າໆ ທ່ານຜູ້ຊົມ ເຮົາກໍຈະໄດ້ຮູ້ແຕ່ວ່າ ເອີ້ນວ່າໄດ້ເຫັນແຕ່ພາບ ແມ່ນ ແຕ່ວ່າເຮົາຈະບໍ່ໄດ້ເຊື່ອມຊຶມ ແລະ ບໍ່ໄດ້ເຂົ້າໃຈ ແມ່ນ ເຖິງແກ່ນເລິກແກ່ນສານຂອງມັນ ທ່ານຜູ້ຊົມເນາະ. ການທ່ອງທ່ຽວນີ້ເຮົາຕ້ອງຮັບຮູ້ພ້ອມ ເຮົາຕ້ອງໄປເບິ່ງພ້ອມ. ເປັນຫຍັງເພິ່ນຈະຕ້ອງມີໄກນຳທ່ຽວ? ກໍຍ້ອນວ່າ ແມ່ນແຫຼະ ເພິ່ນຈະໃຫ້ຂໍ້ມູນ. ຖ້າຫາກວ່າເຮົາເບິ່ງ ເຮົາກໍຈະໄດ້ແຕ່ພຽງອາລົມຂອງຄວາມສວຍງາມພາຍນອກ. ແມ່ນແລ້ວ ແຕ່ຖ້າຫາກເຮົາໄປເຂົ້າໃຈ ໄປສອບຖາມ ໄປຮູ້ເຖິງຄວາມເປັນມາຂອງມັນແລ້ວ ຮູ້ເຖິງຄວາມໝາຍຂອງພາບ ຮູ້ເຖິງຄວາມໝາຍຂອງການກຳເນີດ ການທີ່ຕັ້ງຕ່າງໆ ແບບນີ້ ເຮົາຈະໄດ້ເຖິງ ເອີ້ນວ່າທັງລົດຊາດ ທັງອາລົມ ແມ່ນ ທັງຄວາມປະທັບໃຈ ທັງຄວາມຮັກ ທັງມົນສະເໜ່ຂອງການທ່ອງທ່ຽວ ແມ່ນລະ ເຮັດໃຫ້ຊີວິດນັ້ນເພີ່ມຄຸນຄ່າຂຶ້ນຕື່ມ. ແມ່ນແລ້ວເນາະ ນ້ອງຈິນດາເວົ້າຖືກອີ່ຫຼີ ທ່ານຜູ້ຊົມ. ກ່ຽວກັບການໄປສະຖານທີ່ທ່ອງທ່ຽວຕ່າງໆນັ້ນ ເຮົາກໍຄວນຈະມີການສຶກສາເບິ່ງເນາະ ເຈົ້າ ວ່າອັນນີ້ມັນເປັນຈັ່ງໃດ ເປັນຈັ່ງໃດ. ກໍດັ່ງທີ່ໄດ້ເວົ້າໄປຫັ້ນແຫຼະເນາະ ໃນຕອນຕົ້ນວ່າ ສຳລັບວັດຊຽງທອງນີ້ຈະມີຄວາມແຕກຕ່າງຈາກວັດອື່ນໆ ທ່ານຜູ້ຊົມ ເນື່ອງຈາກວ່າໄດ້ສ້າງຂຶ້ນແຕ່ສະໄໝລາວລ້ານຊ້າງປົກຄອງ ແລະ ສິ່ງທີ່ສຳຄັນ ແມ່ນແລ້ວ ໄປກວ່າຫັ້ນຄື ມີຍອດສໍຟ້າເຖິງ 17 ຍອດເນາະ ເຖິງ ແມ່ນແລ້ວ ສື່ຄວາມໝາຍຄວາມສຳຄັນອັນເລິກເຊິ່ງອີ່ຫຼີ. ແມ່ນແລ້ວ ທ່ານໃດຢາກຈະໄດ້ຮູ້ກ່ຽວກັບຄວາມໝາຍວ່າ 17 ສໍນັ້ນ ມັນມີຄວາມໝາຍວ່າແນວໃດ ແມ່ນ ແລະ ສວຍງາມພຽງໃດ ແລະ ຢາກຢ້ຳອີກເທື່ອໜຶ່ງ ທ່ານຜູ້ຊົມ ເປັນວັດທີ່ເກົ່າແກ່ທີ່ສ້າງຂຶ້ນມາ ແມ່ນ ດົນນານອີ່ຫຼີ ຕັ້ງແຕ່ປີ 1560 ເຊື່ອບໍ່ວ່າມາຮອດປັດຈຸບັນນີ້ຜ່ານໄປບັກຫຼາຍປີ ແຕ່ວ່າ ແມ່ນ ຄວາມສວຍງາມເນາະ ຄວາມຄົງທົນຂອງສະຖາປັດ ລວມໄປເຖິງຮູບແບບລວດລາຍລາວຂອງການແຕ້ມຝາຜະໜັງ ລວມໄປເຖິງສິລະປະຂອງການກໍ່ສ້າງຕ່າງໆ ຍັງຄົງໃຫ້ເຫັນແບບດັ້ງເດີມຢູ່. ອັນນີ້ກໍຄືຄວາມແຕກຕ່າງຈາກສະຖານທີ່ອື່ນໆເນາະ ສຳລັບວັດຊຽງທອງວັດໜຶ່ງຢູ່ທີ່ແຂວງຫຼວງພະບາງ ທີ່ທາງທີມງານຢາກແນະນຳໃຫ້ແກ່ທຸກຄົນນັ້ນໄດ້ໄປສຳຜັດດ້ວຍຕົວເອງເນາະ. ເພາະວ່າຖ້າວ່າຟັງແຕ່ເຮົາສອງຄົນເວົ້ານີ້ແຫຼະ ກໍຄືວ່າຟັງກໍອາດຈະບໍ່ໄດ້ໜ້າສົນໃຈປານໃດ ແມ່ນແລ້ວ ແຕ່ວ່າຖ້າວ່າໄປສຳຜັດກັບຕົວເອງແລ້ວ ເຊື່ອວ່າທຸກທ່ານຈະປະທັບໃຈ ແລະ ບໍ່ຜິດຫວັງແນ່ນອນ ຖ້າໄປສະຖານທີ່ດັ່ງກ່າວ. ທ່ານຜູ້ຊົມທີ່ເຄົາລົບ ມາຮອດນີ້ຖືວ່າໄລຍະທຳອິດພວກເຮົາກໍຖືວ່າເວລາຍັບຈໍໝໍ້ເຂົ້າມາແລ້ວ ເຈົ້າ ເປັນວ່າໄປພັກກັນກ່ອນເນາະ ໄລຍະຕໍ່ໄປຈຶ່ງກັບມາຕິດຕາມຮັບຊົມຕື່ມ. ສ່ວນວ່າລາຍລະອຽດວ່າໄລຍະຕໍ່ໄປພວກເຮົາຈະນຳເອົາອີ່ຫຍັງມານຳສະເໜີທ່ານຜູ້ຊົມ ຫຼືວ່າເປັນສະຖານທີ່ທ່ອງທ່ຽວບ່ອນໃດແບບນີ້ ຕ້ອງຕິດຕາມຮັບຊົມ.